ກະຄືເກົ່າພີ່ນ້ອງເອີຍເນາະ ຍັງນອນຢູ່ຄືເກົ່າ. ແມ່ໂທມາຢູ່ ເປັນໃດພໍ່? ຮະ? ແມ່ໂທມາ. ໂທມາວ່າຈັ່ງໃດ? ເປັນໃດພໍ່? ກິນເຂົ້າຢູ່ ມີສະຕິຍັງບໍ່ມີຄົນ ອັດໆ ລາວບໍ່ງັບປາກບໍ່ໄດ້ແລ້ວ ມີຂາງປາກລາວຂຶ້ນຍັງ. ໂອ້ ພີ່ນ້ອງເນາະ ອາການລ່າສຸດກະຍັງບໍ່ຮູ້ເມື່ອຄວາມຢູ່ເນາະ ພີ່ນ້ອງເອີຍ. ຍັງແບບວ່າ ຍັງບໍ່ໄດ້ສະຕິເນາະ ຍັງບໍ່ໄດ້ຮູ້ເມື່ອຄວາມ. ອັນນີ້ກໍໃສ່ອົກຊີ ພີ່ນ້ອງເອີຍ. ຊ່ວງນີ້ເພິ່ນພັກທ່ຽງເນາະ ສະບາຍສະມີຢູ່. ຍ່ຽວນີ້ເຈົ້າກໍພໍເອົາໄປໄວ້ແລ້ວ ເຕັມແລ້ວຈັກຍ່ຽວນີ້ ຍ່ຽວນີ້ເຕັມແລ້ວຈັກບໍ່? ໄປບອກເຂົາ ນະ ຕ້ອງກໍໄປບອກກວ່າ. ລົມຂະໜາດ ພີ່ນ້ອງເອີຍເນາະ. ຕອນນີ້ຢູ່ໂຮງໝໍ ພີ່ນ້ອງເອີຍ. ປາດໂທ້ ລົມ ລົມ ພໍດີຍ່າງອອກມາຂ້າງນອກແຫຼະ ພີ່ນ້ອງເອີຍ. ພໍດີສາວແພງລາວຢູ່ໃນເນາະ ຢູ່ໃນ ມີແຕ່ຢາກນອນ ພີ່ນ້ອງເອີຍ ບໍ່ຍາວນີ້ດອກວ່າ. ມື້ນີ້ກະຍັງຢູ່ໂຮງຫວານຢູ່ ພີ່ນ້ອງເອີຍ ຢູ່ໂຮງໝໍ 109 ເດີ ພີ່ນ້ອງເອີຍເນາະ. ຢູ່ນຳກັນກັບພໍ່ເຖົ້າ ເຂົ້າໂຮງໝໍຊ່ວງເຊົ້າໆເລີຍ ພີ່ນ້ອງເອີຍເນາະ ປະມານ 7 ໂມງ ພີ່ນ້ອງເອີຍເນາະ. ກະຍັງແບບນອນແບບມັນຍັງບໍ່ໄດ້ຮູ້ເລື່ອງຮູ້ລາວຫຍັງນະ ພີ່ນ້ອງເອີຍ ຍັງລຸກຜູດຜີດໄປເລີຍນະເນາະ. ທາງອັນແມ່ເຖົ້າວ່າໃຫ້ໄປຢືມລົດນຳພີ່ນ້ອງເພິ່ນນັ້ນແຫຼະ ພີ່ນ້ອງເອີຍເນາະ. ກະເປັນທາງແມ່ເຖົ້າ ນ້ອງເພິ່ນ ພີ່ນ້ອງເນາະ ກະຍາກຢູ່ຫັ້ນແຫຼະ ພີ່ນ້ອງເນາະ ເພາະວ່າມັນຄືຂອງເຮົາເອງນັ້ນແຫຼະເນາະ ແຕ່ກະພໍໄດ້ອາໄສເພິ່ນຢູ່ແຫຼະ ພີ່ນ້ອງເອີຍເນາະ. ໂອ້ຍ ກີ້ນີ້ກໍຄືວ່າໄປຕໍ່ຫືດຕໍ່ຢາຫັ້ນແຫຼະ ພີ່ນ້ອງເອີຍ ລາວໄປຕໍ່ຫືດຕໍ່ຢາແຫຼະ ແຕ່ວ່າດ້ວຍຄວາມທີ່ອາການເພິ່ນນີ້ມັນເປັນໂລກຜູ້ເຖົ້າ ແບບວ່າເບິດເທື່ອເບິດແຮງນະ ພີ່ນ້ອງເນາະ ວ່າງ່າຍກະ ແລະ ລາວໄປຫາຢູ່ຫາໝໍ ແລ້ວກໍຄ້າຍໆຜູ້ເຖົ້າ ຫຼືວ່າພໍ່ເຖົ້າບໍ່ຍາວນີ້ ລາວແບບວ່າ ລາວຢາກອັນດື້ໜ້ອຍໜຶ່ງນະ ພີ່ນ້ອງ ເປັນຄົນຂະຫຍັນວ່າຊັ້ນຊະ ພີ່ນ້ອງ ເປັນຄົນດຸຄົນໝັ່ນໜ້ອຍໜຶ່ງນະ. ມີແຫຼະ ຄືຊິມັກເຮັດກອກໆແກກໆໃນເຮືອນໃນຊານຫັ້ນນະ ພີ່ນ້ອງ ເວລາລູກເຕົ້າບອກ ຫຼືວ່າລູກເມຍບອກນີ້ກໍບໍ່ຟັງເນາະ ມັກຈະຖຽງວ່າເຈົ້າຂອງບໍ່ໄດ້ເປັນຫຍັງ ແຕ່ວ່າພໍລາວເຮັດປຶບແລ້ວ ລາວ ອາການລາວກໍກຳເລີບຂຶ້ນແລ້ວເດ້ ພີ່ນ້ອງເອີຍເນາະ. ທາງລູກໆເຕົ້າກໍບໍ່ຈັກຄວາມເຊັດນັ້ນແຫຼະ ພີ່ນ້ອງເອີຍ ກໍພະຍາຍາມບອກລາວຕະຫຼອດນັ້ນແຫຼະ ແຕ່ວ່າບາງຄັ້ງບາງຄາວລາວກໍບໍ່ຟັງຫັ້ນນະເນາະ. ລາວຊິມັກເຮັດກອກໆແກກໆ ແບບວ່າເພິ່ນເອີ້ນວ່າຜູ້ເຖົ້າຢູ່ບໍ່ເປັນຫັ້ນນະ ພີ່ນ້ອງ ມັກເຮັດນັ້ນເຮັດນີ້ ແຕ່ວ່າບໍ່ເບິ່ງສຸຂະພາບເຈົ້າຂອງຫັ້ນນະເນາະ. ດື້ ຢາກເຮັດວຽກເຮັດນັ້ນເຮັດນີ້ຫັ້ນນະພີ່ນ້ອງເອີຍ. ນີ້ກະຕັ້ງແຕ່ວ່າບ່າວຍາວມາຢູ່ເຮືອນຊານຫຼັງນີ້ນີ້ກະ ບໍ່ແມ່ນເປັນຮອບທີສາມແລ້ວບໍ່ພີ່ນ້ອງເອີຍເນາະ ທີສາມທີສີ່ແລ້ວບໍ່ເນາະ. ກໍຄືເປັນຮອບແຕ່ລະຮອບນີ້ຄືໜັກກວ່າເລີຍພີ່ນ້ອງເອີຍ ກໍຄືຮອບນີ້ຈົນບໍ່ຮູ້ເມື່ອນະ ຈົນບໍ່ຮູ້ເມື່ອສະຕິສະຕັງເຈົ້າຂອງນະເນາະ ຈົນບໍ່ຈັກນີ້ ຕອນນີ້ຍັງບໍ່ຟື້ນຢູ່ເລີຍພີ່ນ້ອງ ຍັງບໍ່ໄດ້ຮູ້ເມື່ອ ຍັງບໍ່ທັນຮູ້ເມື່ອຄົນນະພີ່ນ້ອງເອີຍເນາະ ຍັງຢູ່ໃນລະຫວ່າງເພິ່ນໃສ່ອົກຊີ ພັກຟື້ນ ລໍເບິ່ງອາການ ຍັງຢູ່ຫ້ອງສຸກເສີນຢູ່ຕອນນີ້ພີ່ນ້ອງເອີຍເນາະ. ກໍບໍ່ໄດ້ໄປທາງໃດແຫຼະພີ່ນ້ອງເອີຍ ມື້ນີ້ກໍວ່າຊິແລ່ນໄປງານແຕ່ງຢູ່ພີ່ນ້ອງເອີຍເນາະ ແລ້ວກໍຈຳເປັນຕ້ອງໄດ້ໄປອີກ ເພາະວ່າບັດເພິ່ນບັດໂຕຫັ້ນແຫຼະພີ່ນ້ອງເອີຍເນາະ ຈະໃຫ້ທາງສາວແພງນີ້ເຝົ້າກ່ອນ ແລ້ວຊິໄປຊ່ອຍວຽກງານດອງເພິ່ນ ໄປຈັດໂຕະຈັດຕັ່ງ ຈັດໂຕະຈັດເຕັນຢູ່ອັນງານແຕ່ງພຸ້ນແຫຼະພີ່ນ້ອງເອີຍເນາະ. ຈັກຊິແມ່ນຊິເບິດເທົ່າໃດແຫຼະພີ່ນ້ອງເອີຍ ຮອບນີ້ກະເຂົ້າໂຮງໝໍນີ້ປານວ່າໄປໄຮ່ໄປນາທ່ຽວຫຼິ້ນພຸ້ນແຫຼະພີ່ນ້ອງເອີຍເນາະ ໝໍຈົນຈື່ໄດ້ ແລ້ວກໍຈົນຈຳຊື່ໄດ້ພຸ້ນແຫຼະພີ່ນ້ອງເອີຍເນາະ ບໍ່ຕ້ອງບອກເພິ່ນກໍຮູ້ວ່າເປັນໂລກຫຍັງຫັ້ນນະເນາະ ມາໂຮງໝໍນະ. ມື້ເຊົ້ານີ້ກໍພໍໄດ້ລົດເອື້ອຍນ້ອງຫັ້ນແຫຼະພີ່ນ້ອງເອີຍ ຄືລາວບໍ່ສາມາດຍ່າງໄດ້ເລີຍແຫຼະພີ່ນ້ອງເອີຍ ບໍ່ສາມາດຍ່າງໄດ້ເລີຍ ມີແຕ່ຕ້ອງໄດ້ອຸ້ມ ທາງບ່າວຍາວຕ້ອງອຸ້ມເນາະ. ຄຳວ່າບໍ່ອຸ້ມນີ້ກໍຄືແມ່ນຄືບໍ່ຮູ້ເລີຍນະພີ່ນ້ອງ ກໍຄືຍ່າງບໍ່ໄດ້ເລີຍເນາະ ຍ່າງບໍ່ໄດ້ເລີຍ ແຕ່ບ່າວຍາວຈຳເປັນຕ້ອງໄດ້ອຸ້ມມື້ເຊົ້ານີ້ພີ່ນ້ອງເອີຍເນາະ. ນີ້ກໍຊິເຂົ້າຊ່ວງປີໃໝ່ແລ້ວພີ່ນ້ອງເອີຍເນາະ ກະພະຍາດໂລກຮ້າຍກໍຍັງບໍ່ຫາຍຂາດຢູ່ພີ່ນ້ອງເອີຍ ທັງໃນຄອບຄົວກໍໄດ້ເນາະ. ເມື່ອຍແລ້ວພີ່ນ້ອງເອີຍ ສຳລັບບ່າວຍາວກະເມື່ອຍຢູ່ ແຕ່ກະສູ້ເນາະ ກະມີແຕ່ບ່າວຍາວກໍຂອບບຸນຂອບຄຸນ FC ເບິດຄູ່ສູ່ຄົນນັ້ນແຫຼະພີ່ນ້ອງເອີຍເນາະ ທີ່ຄອມເມັນເຂົ້າມາຄອຍໃຫ້ກຳລັງໃຈທາງບ່າວຍາວເນາະ. ສ່ວນອາການລ່າສຸດ ໝໍເພິ່ນວ່າເປັນຫຍັງນີ້ ກໍຄື ກໍພໍຊິເດົາໄດ້ຢູ່ແຫຼະພີ່ນ້ອງເອີຍ ວ່າລາວນີ້ເປັນໂລກຫຍັງເນາະ ທາງກະເພາະນີ້ ກໍຄືຈະແມ່ນ ອັນນ່າ ກ່ຽວກັບຕັບເນາະ ຕັບລາວ ແລ້ວກະຄ້າຍໆວ່າເວລາລາວໄປຖ່າຍນະພີ່ນ້ອງ ຄ້າຍໆວ່າເວລາລາວຖ່າຍ ລາວຈະຖ່າຍດຳພີ່ນ້ອງເອີຍ ກໍບໍ່ຮູ້ລູກເຕົ້າ ຫຼືວ່າທັງລູກທັງເມຍກໍບໍ່ຮູ້ວ່າສາເຫດຈາກການຖ່າຍແຫຼະພີ່ນ້ອງ ຖ່າຍເຂົ້າຫ້ອງນ້ຳນີ້ ເວລາເຂົາຖ່າຍແລ້ວມັນສີດຳເນາະ ປະມານນັ້ນ ກໍຄືເປັນມາແຕ່ດົນແລ້ວແຫຼະພີ່ນ້ອງເອີຍ. ແຕ່ກີ້ບ່າວຍາວຄິດວ່າເປັນລຳໄສ້ບາດບໍ່ ຫຼືວ່າເປັນເລືອດບໍ່ ຫຼືວ່າຈັ່ງໃດ ແຕ່ບໍ່ແມ່ນພີ່ນ້ອງເອີຍ ແຕ່ມັນດຳເນາະ. ຍັງນອນແກະຂີ້ຫູຂີ້ຕາຢູ່ເລີຍພີ່ນ້ອງເອີຍ ລຸກມາມື້ເຊົ້ານີ້ ກໍບໍ່ຮູ້ວ່າຮອບນີ້ຊິເບິດໄປເທົ່າໃດອີກແລ້ວພີ່ນ້ອງເອີຍເນາະ. ຫາຊິເຂົ້າໂຮງໝໍ ກໍຫາຊິເຂົ້າໄປເດືອນທີ່ແລ້ວນີ້ ແລ້ວກະທາງລູກທາງເຕົ້າກໍພາໄປຕໍ່ຫືດຕໍ່ຢາ ຢູ່ມຸກພຸ້ນແຫຼະພີ່ນ້ອງເນາະ ໄປຕະຫຼອດ ລູກເຕົ້າກໍບໍ່ໄດ້ປະບໍ່ໄດ້ປ່ອຍແຫຼະພີ່ນ້ອງ ໄປເບິ່ງແຍງຕະຫຼອດ ແຕ່ກໍຍັງ ຄືວ່າຍັງບໍ່ດີບໍ່ເຊົາຢູ່ເນາະ ເຮັດນຳພໍ່ນຳແມ່ນີ້ ທາງລູກເຕົ້າກໍຄືວ່າບໍ່ໄດ້ປະໃຫ້ອົດໃຫ້ຢາກນະພີ່ນ້ອງເອີຍ ແຕ່ກະເຮັດແນວໃດ ແຕ່ກໍຍັງເປັນຢູ່ຫັ້ນນະ ບາງໄລ ມື້ເດືອນນີ້ກໍປະມານວັນທີ 10 ປາຍນີ້ບໍ່ ຫຼືວ່າແນວໃດພີ່ນ້ອງເອີຍ ທັງສາວແພງ ແລະ ນ້ອງກໍພາກັນໄປຕໍ່ຢາຢູ່ ແລ້ວກະໝໍທາງຝັ່ງໄທເພິ່ນກໍວ່າອາການຂອງພໍ່ນີ້ລ່າສຸດນີ້ດີຂຶ້ນວ່າຊັ້ນເນາະ. ທັງລູກໆເຕົ້າ ທັງລູກເມຍໄດ້ຍິນກໍ ໂອ້ຍ ດີໃຈແຫຼະພີ່ນ້ອງເອີຍເນາະ ແຕ່ກໍບໍ່ໄດ້ຄິດວ່າຈະມາຊຸດລົງໂຕລົງອີກຫັ້ນນະພີ່ນ້ອງເອີຍເນາະ. ເພາະວ່າບ່າວຍາວກໍບໍ່ຮູ້ວ່າລາວຢູ່ເຮືອນຢູ່ຊານນະ ລາວເຮັດຫຍັງແດ່ເນາະ ເພາະວ່າສ່ວນມາກກໍມີແຕ່ທາງສາວແພງຢູ່ເນາະ ສ່ວນມາກບ່າວຍາວກໍບໍ່ຄ່ອຍໄດ້ຢູ່ເຮືອນຢູ່ຊານ ກໍມີແຕ່ໄປຢ່າງດຽວ ຄືພີ່ນ້ອງເຫັນນັ້ນແຫຼະພີ່ນ້ອງເອີຍເນາະ. ແຕ່ທີ່ບ່າວຍາວຮູ້ນິໄສຂອງລາວນະ ຈະເປັນຄົນມັກເຮັດ ແລະ ແບບຢູ່ຊື່ໆບໍ່ເປັນ ແລະ ໂດຍທີ່ ບໍ່ຫ່ວງສຸຂະພາບເຈົ້າຂອງຫັ້ນນະພີ່ນ້ອງ ເຮັດໂນ້ນເຮັດນີ້ຫັ້ນນະ ຂໍແຕ່ບໍ່ໄດ້ເຮັດໄດ້ຍ່າງໄປນີ້ກໍມີແຮງຊັ້ນລະວະເນາະ. ຈັກວ່າເປັນໂລກຫຍັງ ໂລກຂະຫຍັນບໍພີ່ນ້ອງເອີຍເນາະ. ຕ້ອງໃສ່ຕະຫຼອດພີ່ນ້ອງ ໂອ້ຍ ຊິວ່າຈັ່ງໃດເນາະ ຫາຊິຫາຍໃຈມ່ອນໄປໜ້ອຍໜຶ່ງແຫຼະພີ່ນ້ອງ. ໝໍຍາວເອງກໍຫາຊິແບບມີແຮງ ໂອ້ ຄືຊິບໍ່ມີຫຍັງແຫຼະ ຄືຊິມີແຮງແຫຼະພໍ່ເຖົ້າ ມີເຫື່ອມີແຮງຂຶ້ນແລ້ວ ໂອ້ຍ ຫາຍໃຈມ່ອນຂຶ້ນແລ້ວ ກັບມາເປັນອີກແລ້ວພີ່ນ້ອງເອີຍເນາະ. ຈັກຊິເຮັດຈັ່ງໃດ. ເມື່ອຍແລ້ວພີ່ນ້ອງເອີຍ ກໍສູ້ຫັ້ນແຫຼະພີ່ນ້ອງເອີຍ ເລື່ອງສູ້ນະ ແຕ່ວ່າມັນກໍທໍ້ແລ້ວ ບາງຄ່ຳຄາວເນາະພີ່ນ້ອງເອີຍ. ອາກາດກໍຊິລົມໆແດ່ເນາະພີ່ນ້ອງເອີຍ ມື້ນີ້. ວານນີ້ກໍໄປຫາທາງສາວລຳພີ່ນ້ອງເອີຍເນາະ ວານນີ້ໄປຫາທາງສາວລຳ. ມື້ນີ້ຄິດວ່າຈະບໍ່ໄດ້ໄປດອກພີ່ນ້ອງເອີຍເນາະ ເພາະວ່າເຝົ້າທັງພໍ່ເຖົ້າ ແລ້ວກະວ່າ ພໍ່ຍາວວ່າຈະໄປຊ່ອຍງານແຕ່ງງານດອງເພິ່ນນັ້ນແຫຼະພີ່ນ້ອງເອີຍເນາະ. ບັດທີ່ເພິ່ນທີ່ໂຕເນາະ ທີ່ເຮົາມີງານມີຫຍັງ ເພິ່ນກະບໍ່ເຄີຍປະບໍ່ເຄີຍຖິ້ມເຮົາ ເຮົາກໍເລີຍຕ້ອງໄປອີກເນາະ. ບໍ່ຍາວຊິອັບເດດເອົາການລ່າສຸດຂອງພໍ່ຕາອີກນີ້ແຫຼະພີ່ນ້ອງເນາະ ກໍຄືຍັງບໍ່ທັນຟື້ນ ຍັງບໍ່ທັນໄດ້ສະຕິ ຍັງບໍ່ຮູ້ວ່າເຈົ້າຂອງມາໂຮງບານໄດ້ຈັ່ງໃດເນາະ ຍັງບໍ່ຮູ້ເມື່ອຄົນສ່ຳໃດພີ່ນ້ອງ ກໍຍັງນອນໃສ່ອົກຊີຢູ່ຕອນນີ້ເນາະ. ເປັນນີ້ເປັນຕອນເຊົ້າເນາະພີ່ນ້ອງເອີຍ ແຕ່ວ່າໃນຄືນນີ້ນະ ບໍ່ຍາວກໍໄດ້ຍິນທັງແມ່ເຖົ້າ ຫຼືວ່າທັງນ້ອງ ກໍເວົ້າຢູ່ວ່າທາງພໍ່ນີ້ເມື່ອຍ ແຕ່ກໍບໍ່ໄດ້ຄິດວ່າລາວຊິເມື່ອຍບ່ອຍໆລົງຂະໜາດນີ້ ມັນແບບ ຄືວ່າເພິ່ນເປັນໄວນະພີ່ນ້ອງ ຄືແບບເມື່ອຍ ເມື່ອຍກະທັນຫັນ ແບບບ່ອຍໆລົງມາເລີຍພີ່ນ້ອງ ເພິ່ນໄດ້ເປັນນະເນາະ. ມັນແບບເອົານຳບໍ່ທັນນະພີ່ນ້ອງ ບາງເທື່ອນະ. ນີ້ຮອບທີສາມ ຮອບທີສີ່ ເອົາໄປແລ້ວກໍມີແຕ່ບາດໜັກໆເລີຍພີ່ນ້ອງເອີຍເນາະ. ໜັກທັງເງິນ ໜັກທັງອາການຄົນພຸ້ນແຫຼະພີ່ນ້ອງເອີຍເນາະ. ດຽວນ້ອງຈັກໜ້ອຍກໍແມ່ນທາງນ້ອງສາວເພິ່ນໄປກິນເຂົ້າກິນນ້ຳ ທາງບ່າວຍາວກໍຊິອອກໄປຊ່ອຍວຽກຊ່ອຍງານຫັ້ນແຫຼະພີ່ນ້ອງເອີຍເນາະ. ໜັກບໍ່ໜັກກໍຈົນ ອັນນ່າ ຈົນບ່າວຍາວໄດ້ອຸ້ມເນາະພີ່ນ້ອງເອີຍ ໜັກບໍ່ໜັກກໍຈົນບ່າວຍາວໄດ້ອຸ້ມເອົາໃນລົດເນາະ ແລ້ວກໍອຸ້ມໄປຫ້ອງ ເຂົ້າຕຽງເລີຍຫັ້ນແຫຼະພີ່ນ້ອງເອີຍເນາະ. ຈັກໜັກບໍ່ໜັກຈັ່ງໃດແຫຼະ ສ່ຳນັ້ນແຫຼະພີ່ນ້ອງເອີຍ ຈົນລາວນອນບໍ່ຮູ້ເມື່ອຄົນຫັ້ນນະພີ່ນ້ອງ. ຫຼາຍເທື່ອແລ້ວພີ່ນ້ອງ ເປັນແບບນີ້ນະ. ເພາະວ່າບ່າວຍາວອອກມາອັນຫາຍໃຈຂ້າງນອກແດ່ໜ້ອຍໜຶ່ງພີ່ນ້ອງ ເພາະວ່າຢູ່ຂ້າງໃນນະຄ່ອນຂ້າງຢາເນາະ ມັນຈະຖືກກິ່ນຢາ ແລ້ວກະແບບບ່າວຍາວຫາຍໃຈຜືດໆ ພີ່ນ້ອງ ກໍໄດ້ອອກມາສູບອາກາດຂ້າງນອກນຳແດ່ເນາະ. ຈັກໜ້ອຍຊິຍ່າງເຂົ້າໄປອີກເນາະ. ຊິວ່າຈັ່ງໃດພີ່ນ້ອງ ບ່າວຍາວມີເຈີແຕ່ເລື່ອງຢ່າງດຽວຫັ້ນນະພີ່ນ້ອງ ຄືແບບ ໂອ້ຍ ເງິນຄຳກຳແກ້ວຫາມາໄດ້ກໍພໍໄດ້ແຕ່ປິ່ນປົວກັນນີ້ແຫຼະພີ່ນ້ອງເອີຍເນາະ. ຈັ່ງໃດກໍຮອດປີໃໝ່ແລ້ວພີ່ນ້ອງ ກໍມີແຕ່ວ່າລະມັດລະວັງແດ່ເດີພີ່ນ້ອງເດີ ໃນການຂັບຂີ່ເນາະ ລົດ ຂີ່ລົດຂີ່ລາງ ປີໃໝ່ ຊ່ວງເທດສະການປີໃໝ່ ໂອກາດທີ່ຈະເກີດອຸບັດຕິເຫດມັນຄ່ອນຂ້າງຈະເກີດໄດ້ງ່າຍເນາະພີ່ນ້ອງເອີຍ. ມັນເປັນເທດສະການປີໃໝ່ເດ້ ຂັບຂີ່ຕະຫຼອດປອດໄພເນາະ. ຄົນຢູ່ທາງໄກເນາະ ກະຢາກມາຢ້ຽມມາຢາມຢູ່ບ້ານນີ້ແຫຼະພີ່ນ້ອງເອີຍເນາະ ເທດສະການປີໃໝ່ພີ່ນ້ອງເອີຍ. ແຕ່ກີ້ນີ້ຕອນທີ່ບ່າວຍາວຢູ່ໄທນີ້ ໂອ້ຍ ພີ່ນ້ອງເອີຍ ຄຳວ່າຮອດເທດສະການສົງການ ຫຼືວ່າເທດສະການປີໃໝ່ນີ້ ຖ້າມື້ໃດໄດ້ມາບ້ານນີ້ ໂອ້ຍ ດີໃຈເດ້ພີ່ນ້ອງເອີຍ ດີໃຈ. ບາງຄືນນີ້ຈົນນອນບໍ່ຫຼັບພຸ້ນແຫຼະ ມື້ນັ້ນເນາະ ດີໃຈແຮງເນາະ ຕື່ນເຕັ້ນຫັ້ນນະພີ່ນ້ອງເອີຍ. ໄປ ສາມີແຕ່ນັ້ນແຫຼະພີ່ນ້ອງເອີຍ ດຽວບ່າວຍາວຊິຍ່າງເຂົ້າໄປຂ້າງໃນກ່ອນໜ້ອຍໜຶ່ງເນາະ ແລ້ວຍ່າງເຂົ້າໄປຂ້າງໃນກ່ອນໜ້ອຍໜຶ່ງ ແລ້ວກໍຊິເບິ່ງອາການລ່າສຸດຂອງລາວວ່າຕອນນີ້ເປັນຈັ່ງໃດແດ່ເນາະ. ບ່າວຍາວກະຊິທຳໜ້າທີ່ຂອງລູກເຂີຍເນາະ ໃຫ້ດີທີ່ສຸດເທົ່າທີ່ລູກຜູ້ຊາຍ ຫຼືວ່າຄົນທຳມະດາຊິເຮັດໄດ້ ພີ່ນ້ອງເອີຍ ກໍຊິຊ່ອຍສຸດໆນັ້ນແຫຼະ ພີ່ນ້ອງເອີຍເນາະ ຊິເຮັດໃຫ້ດີທີ່ສຸດ. ຈະ ໄປ ມີແຕ່ໄປເບິ່ງໄປຊົມນຳກັນ ພີ່ນ້ອງເອີຍ ວ່າລາວຟື້ນຂຶ້ນອີກແລ້ວບໍ່ ຫຼືວ່າແນວໃດເນາະ ອາການລ່າສຸດຂອງລາວເນາະ ພີ່ນ້ອງເອີຍ ໄປເບິ່ງນຳກັນເດີພີ່ນ້ອງ. ກະຄືເກົ່າ ພີ່ນ້ອງເອີຍເນາະ ຍັງນອນຢູ່ຄືເກົ່າ. ແມ່ໂທມາຢູ່ ຍັງບໍ່ໄດ້ບອກ. ຮະ? ແມ່ໂທມາ. ໂທວ່າຈັ່ງໃດ? ຍັງບໍ່ໄດ້ບອກ ຄືເກົ່າຢູ່ ສະຕິຍັງບໍ່ມີຄົນ ອັດ ລາວບໍ່ງັບປາກບໍ່ໄດ້ແລ້ວ ມີຄັ້ງໜຶ່ງປາກລາວຂຶ້ນຍັງນັ້ນ ໄດ້. ໂອ້ຍ ໃຜຊິກ້າຈັບ. ເອົ້າ ໂທຂຶ້ນ ໂຕກໍມາເຮັດໄດ້ໄໝ? ອ້າວ ໂຕມາເຮັດແມ່ລູກໂຕ ໂຕມັນດຸ. ໃຫ້ລອງງັບເປັນຫຍັງເອີຍເນາະ ລາວຫາຍໃຈສະບາຍ ລາວຫາຍໃຈຍາກຕິ ລາວຈັ່ງຫາຍໃຈທາງປາກ. ບໍ່ໄດ້ຮູ້ຄວາມຄົນແດ່ເນາະ. ໂລກກະອັນເກົ່າບໍ່? ແບບເກົ່າ. ຄືວ່າໄປຕໍ່ຕືດຕໍ່ຢາ ຄືວ່າໄຄແຫຼະ. ໄຄຫວາ? ຈັກແຫຼະ ລາວເມື່ອຍ ຊິວ່າແນວໃດ? ໂລກຂະຫຍັນນະ. ຫຶ? ເກົ່າ. ກໍຊິເປັນອະໄລພີ່ນ້ອງເອີຍ. ວ່າກິນເຂົ້າກິນຫຼາຍກະຈ່ອຍເນາະ. ມື້ຫຼາຍມື້ແລ້ວນະ ເລື່ອງເຮັດວຽກເຮັດງານກໍຄືວ່າ ຈົນບອກວ່າໃຫ້ລາວອອກໄປ. ເອົາ ສະຫຼຸບກັນໃໝ່ພີ່ນ້ອງເອີຍເນາະ. ເອົາ ໂອເຄ ພີ່ນ້ອງເອີຍເນາະ ກະອາການລ່າສຸດກໍຄືພີ່ນ້ອງເຫັນນັ້ນແຫຼະ ພີ່ນ້ອງເອີຍ ຍັງບໍ່ມີສະຕິສະຕັງເນາະ ກະບ່າວຍາວກະຕິດຕາມອາການນຳກັນ ພີ່ນ້ອງເອີຍ ກະມີແຕ່ບ່າວຍາວຊິໄດ້ຂໍຈົບຄລິບ ປິດຄລິບໄປພຽງນີ້ກ່ອນ ພີ່ນ້ອງເອີຍເນາະ. ຂໍຂອບຄຸນຂອບຄຸນພໍ່ແມ່ພີ່ນ້ອງ FC ເບິດຄູ່ສູ່ສູ່ຄົນນັ້ນແຫຼະ ພີ່ນ້ອງເອີຍ ທີ່ເຂົ້າມາຕິດຕາມ ແລະ ຮັບຊົມຄລິບຂອງບ່າວຍາວເນາະ ແລ້ວກະຄອຍເປັນກຳລັງໃຈໃຫ້ທາງຄອບຄົວບ່າວຍາວໂດຍຕະຫຼອດມາເນາະ. ຂອບຄຸນຂອບຄຸນຫຼາຍໆເດີ ທີ່ຢູ່ຄຽງຂ້າງບ່າວຍາວມາ 3 4 5 ປີນີ້ເນາະ ພີ່ນ້ອງເອີຍ. ຂອບຄຸນຂອບຄຸນຫຼາຍໆທີ່ຮັບຟັງເນາະ ແລະ ຄອຍໃຫ້ກຳລັງໃຈທາງບ່າວຍາວໂດຍຕະຫຼອດມາ. ອັນໃດທີ່ມັນຜິດພາດໄປ ບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມ ກະແນວໃດບ່າວຍາວກໍຂໍໂທດຂໍອະໄພ ແລ້ວກໍໃຫ້ໂອກາດບ່າວຍາວແດ່ເດີ ພີ່ນ້ອງເອີຍເນາະ. ເອົາ ມີແຕ່ວ່າແນວນັ້ນແຫຼະ ພີ່ນ້ອງເອີຍ ທາງບ່າວຍາວເອງກໍບໍ່ມີຫຍັງຫຼາຍ ມີແຕ່ຄຳອວຍພອນໃຫ້ໃຊ້ໃຫ້ພໍ່ແມ່ພີ່ນ້ອງ ຈົ່ງຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ ພີ່ນ້ອງເດີເນາະ. ຂໍໃຫ້ລ່ຳໃຫ້ລວຍ ປີໃໝ່ນີ້ ຂໍໃຫ້ເດີນທາງໄປໃສມາໃສກໍໃຫ້ຕະຫຼອດປອດໄພເດີເນາະ ພ້ອມຄອບຄົວ ບໍ່ວ່າຊິຂຶ້ນເໜືອລ່ອງໃຕ້ເນາະ ພີ່ນ້ອງເບິດຄູ່ສູ່ສູ່ຄົນນັ້ນແຫຼະ ພີ່ນ້ອງເອີຍເນາະ. ຄລິບນີ້ກໍເຈີກັນຄລິບໜ້າ ພີ່ນ້ອງເອີຍ ວ່າອາການລ່າສຸດຂອງລາວອອກມາຈະເປັນແບບໃດ ກໍຖ້າເບິ່ງນຳກັນອີກລອບໜຶ່ງເນາະ ພີ່ນ້ອງເນາະ. ຂອບຄຸນຂອບຄຸນຫຼາຍໆເນາະ ພີ່ນ້ອງ. ໄປແລ້ວພີ່ນ້ອງເອີຍ ເຈີກັນໃນຄລິບໜ້າເດີພີ່ນ້ອງເນາະ. ສະບາຍດີ ບາຍບາຍ.